ຮອງລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ໄດ້ລົງຊຸກຍູ້ວຽກງານຢູ່ແຂວງສາລະວັນ, ເຊິ່ງປັດຈຸບັນມີແຫຼ່ງພະລັງງານນ້ຳສີ່ແຫ່ງ, ສາມາດຜະລິດພະລັງງານໄຟຟ້າໄດ້ 2.5 ລ້ານກິໂລວັດໂມງ, ມູນຄ່າ 1,159 ຕື້ກີບ, ທຽບໃສ່ແຜນການລື່ນ 13 ສ່ວນຮ້ອຍ. ທ່ານ ຈັນທະບູນ ສຸກອະລຸນ ຮອງລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ໄດ້ພົບປະໂອ້ລົມຄະນະພັກ, ຄະນະນຳ ແລະ ພະນັກງານລັດຖະກອນ ພະແນກພະລັງງານ ແລະ ບໍ່ແຮ່ ແລະ ລັດວິສາຫະກິດໄຟຟ້າລາວ ສາຂາແຂວງສາລະວັນ ແລະ ໄດ້ຮັບຟັງລາຍງານການຈັດຕັ້ງປະຕິບັດວຽກງານພະລັງງານ ແລະ ບໍ່ແຮ່ຢູ່ແຂວງສາລະວັນ ໃນໄລຍະ 5 ປີຜ່ານມາ, ໂດຍໄດ້ປະຕິບັດຕາມແນວທາງນະໂຍບາຍຂອງພາກລັດ ໃນການຊຸກຍູ້ສົ່ງເສີມການລົງທຶນເຂົ້າໃສ່ການພັດທະນາແຫຼ່ງຜະລິດພະລັງງານໄຟຟ້າ, ອີງໃສ່ທ່າແຮງບົ່ມຊ້ອນໃນການພັດທະນາບັນດາແຫຼ່ງຜະລິດພະລັງງານໄຟຟ້າ, ເຊິ່ງໃນໄລຍະຜ່ານມາໄດ້ມີການເຊັນສັນຍາການລົງທຶນ ເພື່ອສຶກສາສຳຫຼວດຄວາມເປັນໄປໄດ້ທາງດ້ານເສດຖະກິດ ເພື່ອພັດທະນາໂຄງການຂະໜາດຕ່າງໆ ຄື ຂັ້ນສູນກາງອະນຸມັດ 20 ໂຄງການ, ຂັ້ນແຂວງ 12 ໂຄງການ. ປັດຈຸບັນມີແຫຼ່ງພະລັງງານນ້ຳສີ່ແຫ່ງ, ພະລັງງານຄວາມຮ້ອນໜຶ່ງແຫ່ງ ທີ່ກຳລັງດຳເນີນການຜະລິດ, ສາມາດຜະລິດພະລັງງານໄຟຟ້າໄດ້ 2.5 ລ້ານກິໂລວັດໂມງ, ມູນຄ່າ 1,159 ຕື້ກີບ, ທຽບໃສ່ແຜນການລື່ນ 13 ສ່ວນຮ້ອຍ. ພ້ອມນັ້ນ, ທ່ານກໍໄດ້ມີຄຳເຫັນແລກປ່ຽນ ແລະ ປຶກສາຫາລືໃນຫຼາຍບັນຫາ, ໂດຍສະເພາະວຽກງານການລົງທຶນດ້ານພະລັງງານ ແລະ ບໍ່ແຮ່ ຢູ່ແຂວງສາລະວັນ, ຄວາມຕ້ອງການນຳໃຊ້ກະແສໄຟຟ້າໃນໂຮງຈັກໂຮງງານ, ບັນຫາກະແສໄຟບໍ່ພຽງພໍ, ດ້ານລາຄາໄຟຟ້າ ແລະ ບັນຫາອື່ນໆ. ໃນໂອກາດດັ່ງກ່າວ, ທ່ານ ຈັນທະບູນ ສຸກອະລຸນ ກໍໄດ້ໂອ້ລົມ ແລະ ໃຫ້ທິດຊີ້ນຳ. ກ່ອນອື່ນ, ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງ ຕໍ່ຜົນງານທີ່ຂະແໜງການພະລັງງານ ແລະ ບໍ່ແຮ່ ແຂວງສາລະວັນຍາດມາໄດ້, ໂດຍສະເພາະແມ່ນສາມາດເປັນຂະແໜງເສດຖະກິດທີ່ສຳຄັນຕໍ່ການພັດທະນາເສດຖະກິດສັງຄົມຂອງແຂວງ, ກໍຄືຂອງປະເທດ, ໄດ້ປະກອບສ່ວນຊ່ວຍເຫຼືອສັງຄົມຢ່າງຕັ້ງໜ້າ ແລະ ປັບປຸງຊີວິດການເປັນຢູ່ຂອງປະຊາຊົນນັບມື້ນັບດີຂຶ້ນ. ພ້ອມກັນນີ້, ທ່ານຮອງລັດຖະມົນຕີຍັງໄດ້ຊີ້ນຳໃຫ້ຄະນະພັກ, ຄະນະນຳທຸກຂັ້ນ ເອົາໃຈໃສ່ຍົກສູງຄວາມຮັບຜິດຊອບໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນ, ໂດຍສະເພາະແມ່ນການບໍລິການສັງຄົມໃຫ້ມີຄວາມວ່ອງໄວ, ໂປ່ງໃສ ແລະ ທັນສະໄໝ, ຮັບປະກັນທາງດ້ານຄຸນນະພາບ ແລະ ຄວາມມີປະສິດທິພາບ, ມີປະສິດທິຜົນສູງ. ວຽກງານການສະໜອງກະແສໄຟຟ້າເປັນວຽກງານບໍລິການສັງຄົມ, ຕິດພັນກັບຊີວິດການເປັນຢູ່ຂອງປະຊາຊົນ, ການດຳເນີນທຸລະກິດຂອງນັກລົງທຶນທັງພາຍໃນ ແລະ ຕ່າງປະເທດ ໃຫ້ນັບມື້ດີຂຶ້ນ.